ວັນທີ 24 ພະຈິກ 2025 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ ຮ່ວມກັບພະແນກສະກັດກັ້ນ ແລະ ຕ້ານການຄ້າມະນຸດ ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ນຳພາໂດຍທ່ານພັນຕີ ເກີລໍ ຕົງເຢ ຮອງພະແນກກວດກາ ແລະ ຄວບຄຸມຢາເສບຕິດ ພ້ອມດ້ວຍຄະນະ ໄດ້ລົງໂຄສະນາເຜີຍແຜ່ຜົນຮ້າຍໄພອັນຕະລາຍຂອງຢາເສບຕິດ ແລະ ຜົນຮ້າຍໄພອັນຕະລາຍຂອງການຄ້າມະນຸດ ໃຫ້ບັນດາຄູອາຈານ ແລະ ນັກຮຽນໂຮງຮຽນສາມັນກິນນອນຊົນເຜົ່າແຂວງຊຽງຂວາງ ໂດຍການເຂົ້າຮ່ວມຂອງທ່ານ ຫາມົວ ເຊຍເກີ ຮອງອຳນວຍການໂຮງຮຽນສາມັນກິນນອນຊົນເຜົ່າແຂວງຊຽງຂວາງ ພ້ອມຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ຄະນະຮັບຜິດຊອບໄດ້ຍົກໃຫ້ເຫັນຜົນຮ້າຍໄພອັນຕະລາຍຂອງຢາເສບຕິດ ທີ່ສົ່ງຜົນສະທ້ອນໂດຍກົງຕໍ່ສຸຂະພາບ ແລະ ສ້າງຄວາມວຸ່ນວາຍໃຫ້ກັບຄອບຄົວ ແລະ ສັງຄົມ, ພາໃຫ້ເກີດບັນຫາປາກົດການຫຍໍ້ທໍ້ອັນໃຫຍ່ຫຼວງ, ເປັນຕົ້ນແມ່ນບັນຫາຂີ້ລັກງັດແງະ, ຄາດຕະກຳ, ປຸ້ນຈີ້ຊິງຊັບ, ລັກຊັບພົນລະເມືອງ ແລະ ບັນຫາອື່ນໆ. ບັນຫາດັ່ງກ່າວນີ້ຍັງເປັນການກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມ, ກໍຄືການຖ່ວງດຶງຄວາມຈະເລີນກ້າວໜ້າຂອງປະເທດຊາດ. ດັ່ງນັ້ນ, ທຸກຄົນຈົ່ງມີສະຕິລະວັງຕົວ, ບໍ່ໃຫ້ຕົກເປັນເຫຍື່ອຂອງຢາເສບຕິດ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ ຈົ່ງເປັນເຈົ້າການໃນການສະກັດກັ້ນ ແລະ ຕ້ານຢາເສບຕິດ ບໍ່ໃຫ້ແຜ່ລາມເປັນວົງກວ້າງ, ພ້ອມກັນສູ້ຊົນເຮັດໃຫ້ພາຍໃນສັງຄົມ ກໍຄືໂຮງຮຽນ ໃຫ້ເປັນໂຮງຮຽນປອດຢາເສບຕິດ ແລະ ສະຫງົບດີ. ຍົກໃຫ້ເຫັນກົດໝາຍບາງມາດຕາທີ່ພົວພັນເຖິງຢາເສບຕິດ ເປັນຕົ້ນແມ່ນມາດຕະການຕໍ່ຜູ້ລະເມີດ ເຊັ່ນ ຜູ້ຜະລິດ, ຈຳໜ່າຍ ແລະ ມີໄວ້ຄອບຄອງ ຈະຖືກລົງໂທດຕາມລະບຽບກົດໝາຍທີ່ກຳນົດໄວ້ ແລະ ຍັງໄດ້ຍົກໃຫ້ເຫັນສະພາບການຄ້າມະນຸດໃນໂລກພາກພື້ນ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຊີ້ໃຫ້ເຫັນບັນດາປັດໄຈສາເຫດທີ່ໃຫ້ຕົກເປັນເຫຍື່ອຂອງການຄ້າມະນຸດ, ຮູບແບບຂອງການຄ້າມະນຸດ. ໃນນີ້ຜູ້ທີ່ຕົກເປັນເຫຍື່ອຂອງການຄ້າມະນຸດຈະໄດ້ຮັບຜົນກະທົບໂດຍກົງຕໍ່ສຸຂະພາບຮ່າງກາຍ, ຈິດໃຈ, ຖືກທຸບຕີທໍລະມານ, ກັກຂັງໜ່ວງໜ່ຽວ, ຖືກບັງຄັບທາງເພດ, ເຮັດໃຫ້ເປັນບ້າເສຍຈິດ, ເປັນຄົນພິການ, ຕິດເຊື້ອພະຍາດ, ເສຍອະນາຄົດ, ເສຍໂອກາດໃນການສ້າງສາພັດທະນາອື່ນໆ. ສະນັ້ນຈຶ່ງຮຽກຮ້ອງມາຍັງຊາວໜຸ່ມຍິງຊາຍ ຈົ່ງມີສະຕິລະວັງຕົວ, ປ້ອງກັນຕົນເອງ ແລະ ຄອບຄົວ ບໍ່ໃຫ້ຕົກເປັນເຫຍື່ອຂອງການຄ້າມະນຸດ, ພ້ອມທັງເປັນຫູເປັນຕາຊ່ວຍເຈົ້າໜ້າທີ່. ຖ້າຫາກພົບເຫັນກໍລະນີທີ່ສົງໄສວ່າເປັນການຄ້າມະນຸດ, ໃຫ້ຮີບຮ້ອນລາຍງານຕໍ່ອົງການປົກຄອງບ້ານ ຫຼື ເຈົ້າໜ້າທີ່ ເພື່ອຫາວິທີສະກັດກັ້ນ ແລະ ແກ້ໄຂໃຫ້ທັນເວລາ.